ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຊິມາວິໄຈ ອັນນີ້ແມ່ນສາມນ້ຳມັນມາປະສົມກັນເນາະ, ມີແຄສເຕີອອຍ, ໂຣສແມຣີອອຍ ແລ້ວກະໂອລິບອອຍເນາະ, ເຂົາເຈົ້າປະສົມກັນເນາະ. ປະສົມກັນສາມຊະນິດເນາະ, ລວມກັນແລ້ວເອົາມາຂະເຫຍົ່າໃສ່ໃນສະເປ ແລ້ວກະເອົາມາທາໃສ່ໜັງຫົວຫັ້ນນະ. ອັນບາດນີ້ບໍ່ມີຜົມເນາະ, ປົກກະຕິມີຜົມຫຼາຍ ແລ້ວເປັນນຳອາຫານການກິນແດ່ ເປັນນຳສານເຄມີເນາະ ເຮັດໃຫ້ຜົມນີ້ນະຫຼົ່ນ. ນີ້ຊິມາລອງທົດສອບເບິ່ງວ່າມັນຊິໄດ້ຜົນບໍ່ ເພາະວ່າຂ້ອຍລອງແລ້ວ ຜົມຂ້ອຍກໍງອກຂຶ້ນມາຫັ້ນນະ. ອັນນີ້ລອງຜົມຜູ້ອື່ນເນາະ ລອງເບິ່ງເດີ. ປະມານເປັນເດືອນພຸ້ນແຫຼະ ຂ້ອຍເຫັນຜົນຕາມປະສົບການເນາະ ທີ່ເຄີຍເຮັດມາຫັ້ນນະ. ມັນຈະອອກມາເປັນສີແບບຊີ້ ນີ້ ມັນນັ້ນນະ ມັນມີນ້ຳມັນຊະນິດໜຶ່ງນະ ບຳລຸງຜິວນະ ແລ້ວມີນ້ຳມັນອີກຕື່ມແນວໜຶ່ງຫັ້ນ ເລັ່ງເນາະ ເລັ່ງໃຫ້ຜົມປົ່ງຫັ້ນນະ ແລ້ວກໍມີໂອລິບອອຍປະສົມນຳຫັ້ນນະ. ເບິ່ງດູວ່າມັນຜົມຊິປົ່ງຂຶ້ນມາຫຼາຍບໍ່. ຕາມປະສົບການຂອງຂ້ອຍ ຂ້ອຍລອງປະມານເດືອນດຽວ ມັນກໍປົ່ງຂຶ້ນມາບັກຫຼາຍໆ ຫັ້ນນະ. ເຫັນບໍ່? ບ່ອນນີ້ນະ ກ້ຽງໄປໝົດເລີຍ ບໍ່ມີຮູຂຸມຂົນ ບໍ່ມີຂົນຂຶ້ນມາເລີຍ ເຫຼື້ອມໄປໝົດເລີຍຫັ້ນນະ. ສານເຄມີຫັ້ນແຫຼະ ກິນອາຫານກໍມີສ່ວນ ກິນຢານານາຊະນິດນະ ກໍມີສານເຄມີເນາະ ຫັ້ນນະ. ຕ້ອງເຮັດທຸກມື້ ທຸກໆມື້ເດ້ ປະມານ 6 ຊົ່ວໂມງ ຮອດ 8 ຊົ່ວໂມງກໍໄດ້. ເອົາແຊ່ໄວ້ນີ້ ແຊ່ໄວ້ນອນເລີຍກໍໄດ້ ນອນນຳ ນອນໄປນຳ. ເບິ່ງດູ ຜົມບໍ່ມີເລີຍ. ອ້າວ ເບິ່ງອີກເດືອນໜຶ່ງ ຕ້ອງເຮັດຄູ່ມື້ວ່າມັນຊິເຫັນຜົນບໍ່.